ພິທີເປີດໂຕສະມາຄົມວິຊາຊີບເພສັດຊະກອນລາວ ເພື່ອຊ່ວຍເຫຼືອເຊິ່ງກັນແລະກັນທາງດ້ານວິຊາການ, ຊ່ວຍຈຳກັດບັນຫາສິ່ງຫຍໍ້ທໍ້, ເຮັດໃຫ້ການພັດທະນາຂະແໜງສາທາລະນະສຸກໄດ້ເຕີບໃຫຍ່ ແລະ ເຂັ້ມແຂງ. ພິທີເປີດໂຕສະມາຄົມວິຊາຊີບເພສັດຊະກອນລາວ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 13 ພຶດສະພາ 2025 ຢູ່ທີ່ມະຫາວິທະຍາໄລວິທະຍາສາດສຸຂະພາບດົງໂພສີ ໂດຍການເຂົ້າຮ່ວມຂອງທ່ານ ດຣ. ບຸນແຝງ ພູມມະໄລສິດ ລັດຖະມົນຕີກະຊວງສາທາລະນະສຸກ ແລະ ທ່ານໄດ້ກ່າວມີຄຳເຫັນວ່າ ມື້ນີ້ເປັນຂີດໝາຍອັນໜຶ່ງໃນການລິເລີ່ມປະກາດໃຫ້ສັງຄົມໄດ້ຮັບຊາບ ກ່ຽວກັບສະມາຄົມວິຊາຊີບການຢາ. ຄຳວ່າວິຊາຊີບທາງດ້ານການຢາ ແມ່ນການນຳໃຊ້ຫຼັກການວິຊາສະເພາະເພສັດຊະກຳ ຫຼື ການຢາ ເຂົ້າໃນການລ້ຽງຊີບ, ເຂົ້າໃນການດຳເນີນການເຄື່ອນໄຫວໃນວຽກງານປະຈຳວັນ. ບໍ່ວ່າຈະເປັນໃນຂົງເຂດລັດ ແລະ ເອກະຊົນ, ເຊິ່ງປະກອບມີຜູ້ທີ່ເຮັດບົດບາດໃນການຄຸ້ມຄອງດ້ານການຢາ, ຜູ້ເຮັດການດຳເນີນການຕິດຕາມກວດກາ, ຜູ້ເຮັດການສິດສອນວິຊາການຢາ, ຜູ້ເຮັດການນຳໃຊ້ຢາຕາມສະຖານທີ່ບໍລິການສາທາລະນະສຸກແຫ່ງຕ່າງໆ ຫຼື ແມ່ນແຕ່ຜູ້ເຮັດທຸລະກິດທັງພາກລັດ ແລະ ເອກະຊົນ, ນັບແຕ່ຂອດການຜະລິດ, ນຳເຂົ້າ, ຈຳໜ່າຍ, ຂາຍ ແລະ ນຳໃຊ້. ສະມາຄົມວິຊາຊີບເພສັດຊະກອນລາວ ຕັ້ງຢູ່ໃນຂອບແນວທາງການພັດທະນາວຽກງານສາທາລະນະສຸກ, ເຕົ້າໂຮມເອົາບຸກຄະລາກອນທີ່ມີວິຊາການດ້ານການຢາ ຫຼື ເພສັດຊະກອນລາວ ທີ່ເຮັດໜ້າທີ່ເຄື່ອນໄຫວຮັບໃຊ້ວຽກງານສາທາລະນະສຸກ, ເຊິ່ງວິຊາຊີບເພສັດຊະກອນມີການກຳເນີດເກີດຂຶ້ນມາດົນນານ. ແຕ່ບໍ່ມີການຮ່ວມກັນ, ບໍ່ມີການຕິດຕາມຊຸກຍູ້ຊ່ວຍເຫຼືອລົງເລິກ, ສົ່ງເສີມນຳໃຊ້ຫຼັກການວິຊາຊີບຢ່າງເລິກເຊິ່ງ. ເມື່ອທຽບກັບຂະແໜງການແພດອື່ນໆ, ການເຕົ້າໂຮມຄວາມສາມັກຄີຂອງຂະແໜງວິຊາຊີບເຫັນວ່າເປັນສິ່ງທີ່ມີຄວາມຈຳເປັນ, ບໍ່ວ່າປະເທດໃດ, ວິຊາການຜູ້ໃດຜູ້ໜຶ່ງບໍ່ສາມາດຢູ່ໂດດດ່ຽວໃນການສ້າງສາພັດທະນາໄດ້. ການເຕົ້າໂຮມກັນເປັນກຸ່ມ, ເປັນສະມາຄົມ ຊ່ວຍເຫຼືອເຊິ່ງກັນແລະກັນທາງດ້ານວິຊາການ, ຊ່ວຍຈຳກັດບັນຫາສິ່ງຫຍໍ້ທໍ້ໃນການດຳເນີນການກະທຳທີ່ບໍ່ສອດຄ່ອງກັບລະບຽບວິຊາສະເພາະ, ເປັນການປະກອບສ່ວນເຮັດໃຫ້ການພັດທະນາຂະແໜງສາທາລະນະສຸກໄດ້ເຕີບໃຫຍ່ ແລະ ເຂັ້ມແຂງ. ທ່ານກ່າວອີກວ່າ, ຂ້າພະເຈົ້າຫວັງວ່າພວກເຮົາທັງໝົດທີ່ນຳໃຊ້ວິຊາຊີບການຢາຈະຮ່ວມກັນຊ່ວຍພັດທະນາແກ້ໄຂບັນຫາຕ່າງໆ ທີ່ກ່ຽວພັນກັບການດຳເນີນການໃຊ້ວິຊາຊີບທາງການຢາ ແລະ ຊ່ວຍກັນພັດທະນາວຽກງານສາທາລະນະສຸກຂອງພວກເຮົາໃຫ້ດີຂຶ້ນ. ທ່ານ ດຣ. ສຸລິສັກ ສູນວໍລະວົງ ປະທານສະມາຄົມເພສັດຊະກອນລາວ, ຮອງຫົວໜ້າກົມອາຫານ ແລະ ຢາ ໄດ້ຂຶ້ນກ່າວເຖິງຄວາມຈຳເປັນໃນການສ້າງຕັ້ງສະມາຄົມ, ລະບຽບຂອງສະມາຄົມ, ການເຄື່ອນໄຫວ, ການດຳເນີນມາຮອດປັດຈຸບັນ ແລະ ແຜນທິດທາງໃນການດຳເນີນງານຂອງສະມາຄົມ, ເຊິ່ງຈຸດປະສົງຂອງສະມາຄົມກໍເພື່ອເຕົ້າໂຮມຄວາມສາມັກຄີຂອງເພສັດຊະກອນໃນສາຂາວິຊາຕ່າງໆ, ສົ່ງເສີມນ້ຳໃຈຮັກຊາດຂອງເພສັດຊະກອນລາວ, ປົກປ້ອງກຽດສັກສີຂອງວິຊາຊີບເພສັດຊະກອນ, ເພື່ອສົ່ງເສີມຍົກລະດັບຄວາມຮູ້ຄວາມສາມາດ, ຊຸກຍູ້ໃຫ້ມີການພັດທະນາຄົ້ນຄວ້າສຶກສາວິຊາການທີ່ກ່ຽວຂ້ອງຢ່າງຕໍ່ເນື່ອງ, ປະກອບສ່ວນຊ່ວຍເຫຼືອການຄົ້ນຄວ້າການພັດທະນາການປະກອບວິຊາຊີບເພສັດຊະກຳໃຫ້ດີຂຶ້ນເທື່ອລະກ້າວ. ໃນພິທີຍັງໄດ້ຜ່ານຂໍ້ຕົກລົງວ່າດ້ວຍການຮັບຮອງເອົາຄະນະບໍລິຫານງານ ແລະ ສ້າງຕັ້ງສະມາຄົມເພສັດຊະກອນລາວຢ່າງເປັນທາງການອີກດ້ວຍ.